ເກີດອີ່ຫຍັງຂຶ້ນ? ເງິນຂອງພໍ່ນົກ ພົງສະກອນ ຂອງນ້ອງອາອາຍ ສູນຫາຍ ເສຍຫາຍຫຼາຍໝື່ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບຟາກຝັ່ງຂອງສຽງວິຫົກເນາະ ທ່ານຜູ້ຊົມເນາະ. ມາພົບມາພໍ້ກັນມື້ນີ້ກໍເອົາຕອນເຊົ້າໆ ໃນຕາເວັນຍັງບໍ່ທັນຂຶ້ນເລີຍ, ຟ້າມືດໆ ຟ້າມືດຕັ້ງແຕ່ວັນທີ 16 ຢັນມື້ນີ້ວັນທີ 20 ແລ້ວ, ວັນທີ 20 ກໍຍັງມືດ ຍັງເປັນແບບນີ້ຢູ່ ອຶ້ມຄຶ້ມຢູ່ເໝິດມື້ ຕັ້ງແຕ່ວັນທີ 16 ຈົນເຮັດໃຫ້ອາກາດໜົງອາກາດໜາວ ຄ້າຍໆຄືຊ່ວງລະດູໜາວ ຈົນວ່າໄດ້ໃສ່ເສື້ອກັນໜາວແນວນີ້. ມື້ນີ້ຕອນເຊົ້າກໍຕື່ນແຕ່ເຊົ້າແດ່ທ່ານຜູ້ຊົມເນາະ. ທັກທາຍສະບາຍດີ FC ຂອງເຈ ບ່າວລາວທັງສອງຝັ່ງຂອງ ບໍ່ວ່າຈະຢູ່ທັງຝັ່ງໄທ ແລ້ວກໍຝັ່ງລາວ FC ສຽງວິຫົກ FC ນົກ ພົງສະກອນ ພິເສດ FC ນ້ອງອາອາຍ ນ້ອງຮັກແພງ ແລ້ວກໍນ້ອງອ๋ຸງອິງ ເພັດບ້ານແພງເນາະ. ມາພົບມາພໍ້ກັນນີ້ກະມື້ວານນີ້ ເຈ ບ່າວລາວກະບໍ່ໄດ້ເຮັດຄລິບອີ່ຫຍັງມາກມາຍເນາະ, ແຕ່ວ່າສ່ວນໃຫຍ່ກະກ່ຽວກັບສຽງວິຫົກ ນົກ ພົງສະກອນ ນ້ອງອາອາຍ ສ່ຳນັ້ນເນາະທ່ານຜູ້ຊົມເນາະ. ແລ້ວກະມີບາງຄລິບກະເຮັດກ່ຽວກັບນ້ອງຮັກແພງ. ມື້ນີ້ພວກເຮົາມາລຸ້ນກັນເບິ່ງວ່າຈະມີຄລິບຂອງຮັກແພງ ຫຼື ນ້ອງອາອາຍ ຈະຫຼາຍຈະໜ້ອຍສ່ຳໃດ, ກໍຝາກທຸກຄົນກົດໄລ້ກົດແຊຄລິບນີ້ ຄລິບແລກແຫກໝານເດີເນາະ. ຫົວຂໍ້ຫຼັກຂອງພວກເຮົາເປັນຫຍັງເຈ ບ່າວລາວຈຶ່ງວ່າຈັ່ງຊັ້ນ? ເພາະວ່າເຫັນການເຄື່ອນໄຫວເມື່ອ 1 ຊົ່ວໂມງກ່ອນໜ້ານີ້ຂອງນົກ ພົງສະກອນ ພໍ່ຂອງນ້ອງອາອາຍ ອອກມາໂພສເດືອດ ທ່ານຜູ້ຊົມ, ເຄື່ອນໄຫວເດືອດເລີຍແຫຼະ. ບອກວ່າຖ້າຜູ້ໃດເອົາໄປ ຈະບໍ່ຕຸຍດີແນ່ນອນ, ຕ້ອງມີອັນເປັນໄປແນ່ນອນ. ຖ້າຫາກວ່າເຈົ້າເອົາເງິນກ້ອນນີ້ໄປ, ເຈົ້າເອົາເງິນບ້ວງນີ້ໄປ, ທ່ານຜູ້ຊົມ, ເງິນນີ້ມັນເງິນຢູ່ໃສ? ເປັນໄປເປັນມາຄືຈັ່ງໃດ? ແລະ ເງິນນີ້ເປັນເງິນທ້ອນ, ເງິນໂຮມ, ເງິນຄ້ຳ, ເງິນຄູນ ຂອງບັນດາ FC ແຟນຄລັບ ຂອງບັນດາສະມາຊິກໃນວົງ ແລະ ບັນດາສະມາຊິກ ຜູ້ຫຼັກຜູ້ໃຫຍ່ຢູ່ທາງບ້ານ ພາກັນມາຮ່ວມງານໃນມື້ນັ້ນ ທ່ານຜູ້ຊົມ, ແລະ ພາກັນປ່ອນ ຜູ້ລະ 5 ລະ 10 ຜູ້ລະ 100 ຜູ້ລະ 500 ຜູ້ລະ 1000 ບາດ, ພາກັນປ່ອນໃສ່ໃນຫັ້ນ ເພື່ອເປັນເງິນຄ້ຳເງິນຄູນ. ແຕ່ບາດສຸດທ້າຍແລ້ວ ຜ່ານໄປປະມານ 2-3 ວັນ ເງິນຢູ່ໃນນັ້ນຫາຍ ທ່ານຜູ້ຊົມເນາະ. ເງິນຢູ່ໃນຫັ້ນນະ ເຂົາເອີ້ນວ່າເງິນເຈົ້າເງິນຈອມ. ຖ້າເຈົ້າເອົາໄປ ເຈົ້າຈະມີອັນເປັນໄປແນ່ນອນ, ເຈົ້າຈະຫາກິນບໍ່ຂຶ້ນບໍ່ເກີນ. ແລະ ເງິນໂຕນີ້ມັນເງິນອີ່ຫຍັງ ຢູ່ໝ່ອງໃດ ເງິນສ່ວນໃດ? ດຽວເຈ ບ່າວລາວຈະໄປອ່ານການເຄື່ອນໄຫວຂອງນົກ ພົງສະກອນໃຫ້ຟັງເດີ. ມັນໜ້າຂົນລຸກ ແລະ ມັນໜ້າຕົກໃຈ. ສັງຄົມທຸກມື້ນີ້ມັນເປັນໄປໄດ້ຂະໜາດນີ້ເລີຍບໍ? ມັນມາລອຍເອົາຮອດເງິນໂຕນີ້ບໍ ທ່ານຜູ້ຊົມ? ດຽວຈະອ່ານສູ່ຟັງເດີ. ນີ້ນະທ່ານຜູ້ຊົມ, ດຽວຈະຂໍອ່ານໃຫ້ຟັງ. ນີ້ເປັນຂອງນົກ ພົງສະກອນ ທີ່ລາວອອກມາໂພສເຄື່ອນໄຫວເອງເລີຍ. ຄົນມາກົດໄລ້ໃຫ້ນະ 1000 ກວ່າ, ຄົນມາຄອມເມັນກໍເກືອບເປັນຮ້ອຍ, ຄົນມາກົດແຊກໍຫຼາຍເນາະ. ດຽວຈະຂໍອ່ານກ່ອນ ເນື້ອຫາສາລະສຳຄັນ. ເງິນນີ້ແມ່ນເງິນຢູ່ໃສ? ເງິນຈາກໃສ? ເຂົາຂະໂມຍໄດ້ຈັ່ງໃດ? ດຽວມາຟັງກັນເລີຍ. ລ່າສຸດ ເງິນຢູ່ໃນໄຊ ເສົາເອກເສົາໂທ ຫາຍຈ້າ ວ່າຊັ້ນ. ໂຕບໍ່ໄດ້ຕຸຍດີດອກ ບັກຂີ້ບາບ. ຫຼັງຈາກທີ່ລາວມາໂພສເຄື່ອນໄຫວແບບນີ້ ເຮົາກໍຮູ້ທັນທີວ່າ ໂອ້ ເງິນທີ່ລາວວ່າ ເງິນທີ່ຫາຍໄປ ເງິນຂອງພໍ່ນົກ ພົງສະກອນຫາຍໄປ ບໍ່ໄດ້ຫາຍໄປຈາກກະເປົາ, ບໍ່ໄດ້ຫາຍຈາກຫຼັງເວທີ, ບໍ່ໄດ້ຫາຍຈາກບ້ານຈາກຊ່ອງ, ແມ່ນຫາຍຈາກເງິນທີ່ທຸກຄົນເຂົ້າໄປຮ່ວມສະແດງຄວາມຍິນດີນຳບອສນົກ ພົງສະກອນ ແລະ ນ້ອງອາອາຍ ໃນມື້ວັນທີ່ຍົກເສົາເອກເສົາໂທ. ຄວາມເຊື່ອຂອງລາວຂອງໄທຂອງພວກເຮົາເນາະ, ບາງຄົນເງິນຫ່ວງນັ້ນເຂົາກໍຈະຖິ້ມຫຼຽນຖິ້ມເງິນໄປໃສ່ກົ້ນຫຼຸມຂອງເສົາເອກເສົາໂທເນາະ. ນອກຈາກເອົາໄປໃສ່ກົ້ນຫຼຸມແລ້ວ ກໍຈະເອົາເງິນຍັດໃສ່ໃນໄຊ ແລ້ວເອົາກົດໄປຫ້ອຍໄປແຂວນໄວ້ເສົາເອກເສົາໂທນັ້ນ. ບາດນີ້ເນາະທ່ານຜູ້ຊົມ, ເຮົາກໍຮູ້ຈັກກັນດີແລ້ວວ່າ ນົກ ພົງສະກອນ, ນ້ອງອາອາຍ ແລະ ຍ່ານຸ ແລ້ວກໍວົງສຽງວິຫົກ ເປັນວົງທີ່ມີຊື່ມີສຽງ, ວົງທີ່ໂດ່ງທີ່ດັງ. ແລ້ວບາດນີ້ເປັນຄົນທີ່ມີໜ້າມີຕາ, ມີເງິນມີຄຳ. ໂຕຂອງນົກ ພົງສະກອນ ແລະ ບັນດາທີມງານຜູ້ທີ່ມາຮ່ວມສະແດງຄວາມຍິນດີ ແລະ ມາຮ່ວມຍົກເສົາເອກເສົາໂທມື້ນັ້ນ ກໍມີຄົນທີ່ມີໜ້າມີຕາ ແລ້ວກໍມີຄົນທີ່ແຕ່ມີເງິນມີຄຳ. ດັ່ງນັ້ນ ເງິນທີ່ຍັດໃສ່ໃນເສົາເອກເສົາໂທນັ້ນ ເຈ ບ່າວລາວຄິດວ່າມັນບໍ່ແມ່ນນ້ອຍໆໃດ໋, ມັນຫຼັກໝື່ນຂຶ້ນໄປ. ຫຼັກໝື່ນຂຶ້ນໄປ. ແລ້ວບັດນີ້ໃຜຈະມີໂອກາດມາຂະໂມຍໄດ້? ບັດນີ້ຂະໂມຍຂະໂຈນ ຄົນທີ່ບໍ່ຫວັງດີກໍຈະຈ້ອງຈັບຕາຢູ່ທີ່ໄຊໂຕນັ້ນ ໄຊໜ່ວຍນັ້ນ ເພາະເຂົາຮູ້ຢູ່ແລ້ວແຫຼະ ລະດັບນົກພົງສະກອນເອົາເງິນໄປ ເງິນຄ້ຳເງິນຄູນທີ່ເອົາໄປໄວ້ໃນໄຊຫັ້ນ ມັນບໍ່ແມ່ນນ້ອຍໆ 100%. ເພາະສະນັ້ນມັນຈຶ່ງເຮັດໃຫ້ຂະໂມຍຂະໂຈນຕັ້ງຕາເຝົ້າລໍໂອກາດ ແລະ ລໍເວລາ. ໃນທີ່ສຸດຜ່ານມາປະມານ 3 ມື້ ເງິນໃນໄຊຫາຍແວັບ. ແລ້ວບັດນີ້ໂອກາດທີ່ຈະເປັນໃຜທຸກທ່ານ? ຢ່າລືມວ່າຢູ່ໝ່ອງຫັ້ນ ໝ່ອງທີ່ກໍ່ສ້າງເຮືອນປັດຈຸບັນນີ້ ມັນໜ້າຈະເປັນໄຊກໍ່ສ້າງຫຼືບໍ່? ບັດນີ້ຖ້າເປັນໄຊກໍ່ສ້າງ ມັນຕ້ອງມີ ເຂົາເອີ້ນວ່າແຄ້ມຄົນງານມານອນມາພັກມາຜ່ອນຢູ່ຫຼືບໍ່ທ່ານຜູ້ຊົມ? ຫຼືວ່າມັນອາດຈະບໍ່ມີເນາະ ຢູ່ແຖວນັ້ນຖືວ່າເປັນແຖວໃນເມືອງເນາະ ຄົນງານເຂົາອາດຈະໜີກັບໄປຕອນກາງຄືນນະ 5-6 ໂມງແລງກໍເສັດພາລະກິດແລ້ວ ກໍກັບບ້ານກັບຊ່ອງ ແລ້ວກໍກັບມາ. ຄັນຖ້າກໍລະນີວ່າເປັນບໍລິສັດຮັບເໝົາຢູ່ຕ່າງຈັງຫວັດ ເຂົາອາດຈະມີທີ່ພັກແຮມຂອງກຳມະກອນຂອງເຂົາຫຼືບໍ່? ຖ້າກໍລະນີວ່າມີທີ່ພັກແຮມຂອງກຳມະກອນ ຈະເປັນໃຜ ເປັນໄປບໍ່ໄດ້. ໂອກາດທີ່ຈະເປັນກຳມະກອນຢູ່ໄຊງານມັນໜ້າຈະມີສູງ, ແຕ່ສຳລັບຂ້ອຍຄິດວ່ານະ ຖ້າກໍລະນີວ່າມີກຳມະກອນມາຕັ້ງແຄ້ມຢູ່ຫັ້ນ ເງິນນີ້ອາດຈະບໍ່ເສຍດອກທ່ານຜູ້ຊົມ. ຖ້າເສຍນີ້ເຂົາກໍນຶກໄດ້ແລ້ວວ່າເຈົ້າຂອງບ້ານຄົງຈະສົງໄສກຳມະກອນຢູ່ນີ້ເນາະ, ອາດຈະບໍ່ມີແຄ້ມຄົນງານກຳມະກອນຢູ່ນີ້ ມັນຈຶ່ງເຮັດໃຫ້ຂະໂມຍຂະໂຈນຢູ່ໝ່ອງອື່ນມາຈົດໆຈ້ອງໆ ແລະກໍຂະໂມຍໄປຈົນໄດ້. ດັ່ງທີ່ບອສນົກ ພົງສະກອນວ່າແຫຼະ ເງິນອັນນີ້ມັນເປັນເງິນຄ້ຳເງິນຄູນ ເງິນມີເຈົ້າມີຈອມ ເຂົາມອບໃຫ້ເຈົ້າທີ່ດິນເພື່ອເອົາໄວ້ປົກປັກຮັກສາເຮືອນຊານບ້ານຊ່ອງຫຼັງຈາກທີ່ສ້າງຕັ້ງແລ້ວ, ແຕ່ເຈົ້າຂະໂມຍໄປ ນັ້ນໝາຍຄວາມວ່າຈັ່ງໃດ? ໝົດສະຫຼັບຊີວິດນີ້ ເຈົ້າຫາຂຶ້ນບໍ່ກິນບໍ່ເກີດ, ເຈົ້າເອົາເງິນນີ້ໄປລົງຖອກລົງທຶນ ໄປຊື້ທຳມາຄ້າຂາຍກໍບໍ່ຂຶ້ນບໍ່ເກີດ. ທີ່ຜ່ານມາຢູ່ທາງຝັ່ງລາວຂ້ອຍເຄີຍເຫັນແຕ່ວ່າຄົນມາຂະໂມຍເງິນຢູ່ຫຼຸມຝັງສົບ, ຫຼຸມຝັງເຖົ້າກະດູກ. ເຈເບົາລາວກໍເຄີຍເຈີ ຄືແມ່ຕູ້ເນາະ ຫຼືວ່າຄຸນຍາຍ ພາສາໄທວ່າຄຸນຍາຍຂອງເຈເບົາລາວເສຍຊີວິດ ແລ້ວເຈເບົາລາວກໍໄປຂຸດຫຼຸມຝັງໄວ້ ແລະເອົາເງິນນັ້ນໄປວາງຫັ້ນຫຼາຍຮ້ອຍໂດລາໃດ໋ ເອົາໄປຝັງ ເອົາໄປວາງໄວ້ກົ້ນຫຼຸມ ເພື່ອວ່າຈະຊື້ທີ່ ວາງໄວ້ແລ້ວ ຝັງ ຂຸດຫຼຸມມື້ນີ້ແລ້ວກໍເອົາໄປວາງໄວ້ ເອົາໝາກຫີນຖົມໆໄວ້ໜ້ອຍໜຶ່ງ ຕື່ນເຊົ້າມາພວກເຮົາກໍຈະເອົາເຖົ້າກະດູກໄປລົງ ແລ້ວກໍໄປຝັງ. ແຕ່ບັງເອີນໄປ ຕື່ນເຊົ້າມາໄປ ບໍ່ເຫັນໝາກຫີນເຕັງເງິນໄວ້ກໍບໍ່ເຫັນ ເງິນໄວ້ກໍບໍ່ເຫັນ ເຮັດຫຍັງບໍ່ໄດ້ທ່ານຜູ້ຊົມເອີຍ ກໍຈຳເປັນຕ້ອງໄດ້ເອົາເຖົ້າກະດູກຝັງໄວ້ ສ່ຳນັ້ນແຫຼະ. ມາຟັງຄຳຄິດຄຳເຫັນຂອງ FC ແຟນຄລັບ ເຂົາຈະຄິດຈະເຫັນແນວໃດທ່ານຜູ້ຊົມ ຕໍ່ເລື່ອງນີ້ເນາະ. ເອົາຍົກເອົາມາຈັກສອງສາມຄົນເດີ. ຜູ້ທຳອິດເພິ່ນບອກວ່າ ຝາກ ແມ່ນຫຍັງເກາະ ໃຜເອົາໄປຄົງເຫັນທັນຕາຄ່າ ກຳລັງໃຈຈ້າ ວ່າຊັ້ນເດ້. ກຳລັງໃຈບອສນົກ ຄົນເອົາໄປບາບ ຖືວ່າໃຫ້ທານສາ ບອສທຳບຸນໄປ. ທານນັ້ນຈົ່ງໄດ້ຄືນມາຮ້ອຍເທົ່າພັນເທົ່າ ສູ້ໆເດີຄົນເກັ່ງ ວ່າຊັ້ນ. ຕາໜ່າຍເນາະ ໂອ້ຍເນາະ ມັນບໍ່ຢ້ານບາບເລີຍບໍ? ສາທຸ ຂໍໃຫ້ບາບແສນປາກດີ ຈົ່ງຈະເລີນຈະເລີນນາຄາ ຂໍອະໂຫສິກຳໃຫ້ ໃຫ້ເຮົາລວຍໆກັບມາມາກກວ່າເດີມ ສາທຸ ວ່າຊັ້ນ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.